ສະບາຍດີ ສະບາຍດີ. ເປັນຈັ່ງໃດ ເປັນໄຂ້ຫຼືເປັນຫວັດ? ເປັນຫວັດ. ເປັນໄຂ້ນຳບໍ່? ໂດຍ. ເປັນເບິດຄອບຄົວບໍ່? ແມ່ນແຫຼະ. ອາກາດປ່ຽນແປງເນາະ. ໂດຍ. ເປັນໄຂ້ເປັນຫຍັງ ລູກເຕົ້າພາກັນໄປຫຼິ້ນທາງອື່ນເບິດແລ້ວເນາະ. ໂດຍ. ແຕ່ລູກນ້ອຍ ອາກາດຢູ່ຝັ່ງລາວກໍປ່ຽນແປງຕະຫຼອດພີ່ນ້ອງເອີຍ. ແມ່ນແຫຼະ. ດຽວລົມ ດຽວຮ້ອນ ດຽວໜາວຢູ່. ແມ່ນ. ຮ່າງກາຍບາງຄົນແບບປັບນຳບໍ່ທັນ ເປັນຫວັດເປັນໄອກັນ. ແມ່ນແຫຼະ. ເປັນຈັ່ງໃດ ພາກັນກິນເຂົ້າກິນນ້ຳແລ້ວ? ກິນແລ້ວ. ໄດ້ອີ່ຫຍັງກິນ? ກິນປາໄປຕຶກເບັດ ຕຶກເບັດຢູ່ເຊຕອນເຊົ້ານີ້. ຕອນເຊົ້າບໍ່? ໂດຍ. ໄກບໍ່ເຊຈາກນີ້? ເອີ ໄກ ປະມານ 2 ຫຼັກ ປະມານ ໄກເຕີບໄດ໋ເນາະ ຖ້າແມ່ນ ໂດຍ ຍ່າງກໍກວ່າຈະຮອດ. ໂດຍ. ພຸ້ນບໍ່ເຊນະ ແມ່ນບໍ່ພຸ້ນ? ແມ່ນແຫຼະ. ຫຼຽວໄປເຫັນແຕ່ແບບ ກໍຄືເປັນບຸ້ງເປັນຫ້ວຍ. ເອີ ແມ່ນບໍ່? ໃກ້ໆຕະຫຼີ. ດຽວຊິຊູມໃຫ້ FC ເບິ່ງ ພຸ້ນລະວະ. ໂດຍ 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 ແມ່ນແຫຼະ. ພຸ້ນລະວະ. ໂດຍ ປາຫຼັກກໍຈຸນຕັງນຸ ຫຼັກໄຟຟ້າກໍນະຈອງ. ເປັນເຊໃຫຍ່ບໍ່ອ້າຍ? ແມ່ນ ເຊບັງຫຽງແຫຼະ ເຊບັງຫຽງໃຫຍ່ນີ້ແຫຼະ. ໝາຍເຖິງວ່າເຊຕົວນີ້ຫັ້ນລົງໄປສູ່ເຊບັງຫຽງ. ໂດຍ ໂດຍ ໂດຍ. ໂອ້ ແຕ່ວ່າຫາປາຫາຫຍັງກໍພໍໄດ້ຢູ່ບໍ່ແຖວນີ້? ໂດຍ ພໍໄດ້ກິນນັ້ນແຫຼະ ຂາຍກໍບໍ່ໄດ້ ພໍໄດ້ກິນຈ້ຳແຈ່ວນັ້ນແຫຼະ. ແຕ່ວ່າຊາວບ້ານເຂດແຖວນີ້ກໍມີແຕ່ວ່າລົງເຊນີ້ແຫຼະເນາະ. ແມ່ນແຫຼະ. ຖ້າຜູ້ໃດມີເຮືອ ເຂົາໃຊ້ເຮືອຢູ່ບໍ່ຫາປາທາງນີ້? ແມ່ນ. ໃຊ້ເຮືອແລ້ວກໍມີມອງມີຫຍັງເນາະ. ໂດຍ. ກໍດີ ດີແຕ່ວ່າຍັງມີແມ່ນ້ຳລຳເຊຢູ່ເນາະ. ໂດຍ. ກໍຄືບ້ານໃດຜ່ານມີແມ່ນ້ຳນະ ຈະອຸດົມສົມບູນເດີພີ່ນ້ອງ. ໂດຍ. ບ້ານໃດຕິດແມ່ນ້ຳເຊບໍ່ ແມ່ນ້ຳຂອງບໍ່. ໂດຍ. ຈະເປັນແຫຼ່ງຫາຢູ່ຫາກິນ ເປັນແຫຼ່ງປູກນັ້ນປູກນີ້. ໂດຍ. ກໍຄືວ່າອຸດົມສົມບູນ ຖ້າວ່າມີແມ່ນ້ຳຜ່ານບ້ານຜ່ານໄປ. ໂດຍ. ແຕ່ນີ້ໄກບ້ານເພິ່ນເນາະ. ໂອ້ ເອີ ໄກ. ຫຼັກໄຊທານີບໍ່ນະ? ຫຼັກເຄືອຂ່າຍ. ເອົາແຫຼະ. ບ້ານອາຈານໃຫຍ່ ເຂົາກຳລັງຕັ້ງໃໝ່ໆນີ້. ໂດຍ ແມ່ນແຫຼະ. ໂອ້ ພອນດີໃຈນຳຫຼາຍໆເນາະພີ່ນ້ອງ. ໂດຍ. ມາເຂດແຖວນີ້ແທບຈະບໍ່ມີສັນຍານໃດ. ໂດຍ ໂດຍ ໂດຍ. ເພິ່ນກຳລັງຂະຫຍາຍເຄືອຂ່າຍ. ໂດຍ ທາງບ່າວພອນເມືອບ້ານກໍຄືກັນພຸ້ນ. ແມ່ນແຫຼະ ໂດຍ ແມ່ນແຫຼະ. ທາງອັນນ່າ ທາງບ້ານໃໝ່. ໂດຍ ກຳລັງຕັ້ງ ໂດຍ ດຽວຊິຊູມໃຫ້ເບິ່ງນະພີ່ນ້ອງ. ໂດຍ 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 ໂດຍ. ອໍ ດີໃຈເນາະ ທີ່ເພິ່ນໄດ້ມີສັນຍານໃຊ້ແລ້ວ ໃຊ້ແລ້ວ. ເດ້ພີ່ນ້ອງ. ໂດຍ. ກຳລັງຕັ້ງໃໝ່ນະ. ແມ່ນແຫຼະ. ສະແດງວ່າດຽວນີ້ເຂົາເລີ່ມຂະຫຍາຍສັນຍານໄປທຸກໝູ່ບ້ານ. ແມ່ນ. ຫຼັກກໍຫຼັກສູງໆເນາະພີ່ນ້ອງ. ໂດຍ. ໂອ້ ດີໃຈນຳຊາວບ້ານທີ່ນີ້ ຮອດໄດ້ພີ່ ຖ້າຈະມີໂທລະສັບຫຼິ້ນນີ້ ເບິ່ງໄດ້ເສີຍ. ເອີ ໂດຍ ໂດຍ ໂດຍ. ປະມານ 2 ຫຼັກນີ້ ຮອດ 3 ຫຼັກ. ແມ່ນໆ. ດີ ດີ ດີ. ອັນນີ້ຄືຢູ່ກາງດົງກາງປ່າເລີຍພີ່ນ້ອງ ມີແຕ່ ໂດຍ ປ່າກາງໂຄກ. ໂດຍ. ລົມໜາວມາແລ້ວ ເຮືອນເຈົ້າຄືຊິໜາວເນາະ. ເອີ ໜາວ. ອົດໃຈລໍ ໄມ້ກຳລັງມາ. ໂດຍ. ມື້ນີ້ກໍຂ້ອຍມາຮັບໄມ້ຫັ້ນແຫຼະ ແຕ່ວ່າ ໂດຍ ໂດຍ ບໍ່ຮູ້ວ່າຜູ້ມາສົ່ງໄມ້ນີ້ຊິຮອດຈັກໂມງ ກໍວ່ານີ້. ໂດຍ ລົດ ແມ່ນແຫຼະ ມາສົ່ງ ທາງຍາກ ຍາກ. ແມ່ນອີ່ຫຼີ. ຂ້ອຍຄິດວ່າປະມານ 5-6 ໂມງ ບາງທີຂ້ອຍກະອາດຈະໄດ້ເມືອກ່ອນ. ໂດຍ. ແລ້ວກໍມີແຕ່ວ່າໃຫ້ເພິ່ນເອົາລົງ ມື້ໜ້າຈັ່ງມາຈ່າຍເງິນ. ໂດຍ. ບ້ານອາຈານເນາະນະ. ໂດຍ ແມ່ນແຫຼະ. ອາຈານໃຫຍ່ ອາຈານໃຫຍ່. ເອີ ຊຶ່ງບ່າວພອນເຄີຍເຂົ້າໄປຢູ່ບ້ານນັ້ນ. ໂດຍ. ຊ່ວງອັນ 3 ຫາ 4 ປີຂຶ້ນຫຼັງນະ. ໂດຍ. ບ້ານນະເປັນບ້ານໃຫຍ່ເດ້ພີ່ນ້ອງ ບ້ານໃຫຍ່ ເຮືອນມີແຕ່ໃຫຍ່ໆ. ຢູ່ຫັ້ນເນາະ. ໂດຍ. ເຂົາຢູ່ແຄມເຊໂລດ. ຂ້າມເຊເລີຍ. ໂດຍ ແຄມເຊໂລດ. ອຸດົມສົມບູນເດ້ເນາະ. ແມ່ນ. ບ້ານນັ້ນເຂົາມັກປູກຢູ່ບໍ່? ແມ່ນ. ສາລົງສາລີ ໝາກຕຳ ແມ່ນໝົດ ໝາກແຕງ ໝາກຖົ່ວ ເຂົາປູກໝົດ. ຊຶ່ງບ່າວພອນມາຕອນແລກໆ ກໍຄິດວ່າ ອໍ ໂທ້ ເຂົາໄດ້ຈັ່ງຢູ່ໄດ້ ກໍຄືລາວວ່າແຫຼະ ບ້ານເຂົາເຈົ້າເຂົາກໍຢູ່ໄດ້ ໄດ້ ຢູ່ ຢູ່ກໍມີຄວາມສຸກເນາະ. ໂດຍ ຢູ່ຕາມເຊນີ້ແຫຼະ ເພາະຫາກິນປານັ້ນແຫຼະ ເປັນອັນນັ້ນ. ກໍພອນວ່າໂຊກເລກອີ່ຫຼີວ່າ. ໂດຍ ກໍໂຊກເລກຢູ່ເນາະພີ່ນ້ອງ ຖ້າວ່າບໍ່ເປັນເຈັບເປັນອຸ່ນ ກໍຢູ່ຢ່າງແຂງແຮງ ກໍໄປໂຮງໝໍກໍຈິງ ແຕ່ວ່າກໍມີຄວາມສຸກຂອງບ້ານເຈົ້າເນາະ. ໂດຍ ເຮົາກໍຢູ່ແບບ ກໍມີຄວາມສຸກນະ ຢູ່ມີຄວາມສຸກແບບບ້ານໆເຮົາ. ໂດຍ ມີແຕ່ກາງໂຄກແບບນີ້ໄດ໋ພີ່ນ້ອງ ບ້ານເພິ່ນນັ້ນນີ້ ລັດປ່າລັດໂຄກ ມັນຈະໂຄກແບບນີ້ແຫຼະນີ້. ໂດຍ ແມ່ນແຫຼະ ໄກຕົວເມືອງເນາະອ້າຍ. ແມ່ນແຫຼະ ເສັ້ນທາງກໍບໍ່ມີທາງຍ່າງເດ້ ແຖວນີ້ມີແຕ່ທາງແດງ. ໂດຍ ແລ້ວກໍເສັ້ນທາງມາເຂດແຖວນີ້ນະ ຖ້າບາງຄົນບໍ່ຮູ້ວ່າເປັນ ບາງຄົນນີ້ຈະບໍ່ຮູ້ດອກເປັນທາງເຂົ້າບ້ານ. ໂດຍ ມັນຄື ທາງອອກເມືອນາສະໄໝກ່ອນຫັ້ນນະພີ່ນ້ອງ. ໂດຍ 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 ແມ່ນແຫຼະ ແບບນັ້ນແຫຼະ. ແຕ່ວ່າໃນອະນາຄົດນີ້ກໍອາດຈະມີໄຟຟ້າແຖວນີ້ ເພິ່ນກໍຊິຍ້າຍມາເລື້ອຍໆ. ໂດຍ ເຮືອນເພິ່ນເນາະ ຢ້ານແຕ່ມັນຫັກລົງທັບຄົວນີ້. ບໍ່ຫັກແລ້ວເນາະ. ບໍ່ ມັນບໍ່ຫັກ ລົມແຮງມັນຫັກເລີຍ. ມື້ນັ້ນກໍຝົນຕົກກໍພາກັນຊົນນະແຈນັ້ນເນາະ. ໂດຍ ແມ່ນແຫຼະ. ເຈົ້າມັກເຕະກະຕໍ້ບໍ່? ບໍ່ ຂ້ອຍບໍ່ມັກເຕະກະຕໍ້. ຄືວ່າມີຄົນບ້ານລະບຽດວ່າເຈົ້າມັກເຕະຕໍ້ຕະຫຼອດ ບໍ່ແມ່ນເນາະ? ບໍ່ ບໍ່ແມ່ນ ຄົນລະຄົນເນາະ. ໂດຍ ເຈົ້ານະບ້ານໃດເຈົ້າ? ບ້ານກະທອງເຊ. ບ້ານກະທອງເຊ. ໂດຍ ກະທອງເຊ ກະທອງເຊ ໂຕບ້ານໃຫຍ່ໄປແຕ່ກີ້ນັ້ນ ທ່າປະຢີນັ້ນ ອອກແຕ່ທ່າປະຢີ ໄປຢູ່ນຳຕຳລັງນີ້ ແລ້ວເຂົາປ່ຽນໃໝ່ວ່າກະທອງເຊ. ແຕ່ວ່າບ້ານອັນນີ້ບ້ານນາຕຳລັງເນາະ. ໂດຍ ອອກຈາກນາທ່າປະຢີ. ໂດຍ ສະບາຍດີລະ. ສະບາຍດີ. ອັນນີ້ລູກສາວເພິ່ນ. ໂດຍ ສ່ວນລູກຊາຍເພິ່ນກະ ລູກຊາຍໄປຫາຕຶກເບັດ. ຕຶກເບັດຢູ່ເຊ. ໂຮງຮຽນກໍຢູ່ໃກ້ໆນີ້ເນາະນີ້. ໂດຍ ແຕ່ວ່າບໍ່ມີຄູມາສອນບໍ່? ໂດຍ ແມ່ນແຫຼະ. ຄັນມີຄູມາສອນໄຄແນ່ນີ້ ຄູກໍບໍ່ມີ. ຄູເພິ່ນກໍບໍ່ຢາກມາແຫຼະ. ໂດຍ ເພາະວ່າອັນເສັ້ນທາງມັນໄກ ພີ່ນ້ອງເອີຍ. ຢູ່ຈຸດສຸມກໍຍັງວ່າຢູ່ເຂດນອກແລ້ວນະ. ໂດຍ ຍິ່ງມາພີ້ຍິ່ງອັນນັ້ນ ຖະໜົນຫົນທາງ. ແລ້ວກໍໄດ້ແຕ່ຊ່ຳນີ້ເນາະ ພີ່ນ້ອງ. ໂດຍ ລໍແຕ່ໄມ້ເນາະອ້າຍເນາະ. ແມ່ນແຫຼະ. ຖ້າໄມ້ມາແລ້ວກະຈັດການເລີຍກັບຕະປຸງຕະປູ. ໂດຍ ເບິ່ງໄມ້ກ່ອນວ່າຊິພໍໂຕໃດແດ່. ລົມແຮງອີ່ຫຼີພີ່ນ້ອງເອີຍ. ເມື່ອວານນີ້ເຫັນເພິ່ນຢູ່ແຖວຈຸດສຸມ. ແມ່ນ ສີເຂົ້າ ເພິ່ນໄປສີເຂົ້າ. ໂດຍ ເຈົ້າບໍ່ໄດ້ໄປນຳບໍ່? ບໍ່ ຂ້ອຍຢູ່ໃນນີ້ ຢູ່ ໄປກັບໃຜເມື່ອວານນີ້? ຢ້ານເຈົ້າມາ ບໍ່ເຫັນເຈົ້າມາ ຂ້ອຍໄປຕຶກເບັດອີກ. ບາງມື້ຂ້ອຍພາເພິ່ນມາ. ໂດຍ ເພາະວ່າຊ່ວງນີ້ຂ້ອຍຕິດງານດອງຫຼາຍເຂດແຖວນີ້. ແມ່ນແຫຼະ ຂ້ອຍຊ່ອຍຄ່າດອງເຂົາເຈົ້ານະເບິດເປັນເກືອບ 3 ລ້ານ ງານດອງ. ແມ່ນແຫຼະ ມາຢູ່ເຂດແຖວບ້ານໃຫຍ່ຈຸດສຸມນະ. ໂດຍ ເຂົາລົດເຊີນງານດອງ ງານລະ 200,000 300,000 ນະ. ແມ່ນ ເບິດເງິນ 3 ລ້ານກີບເດ້ພີ່ນ້ອງເອີຍ. ໂດຍ ບາງທີກະ 200,000 ຖ້າຄົນໝູ່ຄູ່ກັນເດີງເຄີຍ. ໂດຍ ມື້ອື່ນນີ້ກໍເຈີອີກນີ້ ວັນທີ 13. ໂດຍ ແລ້ວກໍທີ 14 ນີ້ກໍຕໍ່ເນື່ອງເລີຍ. ໂດຍ ເພິ່ນຢາກນົມບໍ່? ໂດຍ ເອົາເພິ່ນໄປກິນນົມກ່ອນກໍໄດ້ ໄປນັ່ງຢູ່ໄປ. ລູກເພິ່ນຫິວນົມພີ່ນ້ອງເອີຍ. ເຂົ້າບໍ່ ແມ່ເຖົ້າໄທ? ບໍ່ເຫັນເພິ່ນ ຂ້ອຍໄປຫາເພິ່ນກີ້ນີ້. ໂດຍ. ເພິ່ນໄປໃສເນາະ? ຈັກ. ກໍຄືບ້ານທາງອ້າຍໝື່ນນີ້ ຢູ່ໝູ່ບ້ານດຽວກັນກັບແມ່ເຖົ້າໄທ. ແມ່ນ. ເຊິ່ງຈາກເຮືອນອ້າຍໝື່ນໄປຫາເຮືອນແມ່ເຖົ້າໄທກໍປະມານ 1 ຫຼັກ. ໂດຍ ໂດຍ. ດຽວຈົບຄລິບນີ້ ບ່າວພອນກໍຊິແວະໄປຫາເພິ່ນອີກ ບໍ່ເຫັນເພິ່ນ. ໂດຍ. ຫຼືວ່າເພິ່ນຫາຕັກນົງຕັກນ້ຳບໍ່? ຈັກແຫຼະ ມາບໍ່ໄດ້ໄປໃສ ສອງສາມວັນນີ້ບໍ່ໄດ້ໄປໃສ ຈັກໄປທາງໃດ ຈັນຊິໄປອາບນ້ຳ. ເຄື່ອງໃຊ້ໃນຄົວເຮືອນກໍມີສ່ຳນີ້ບໍ່ອ້າຍ? ໂດຍ ແມ່ນແຫຼະ ສ່ຳນີ້ແຫຼະ. ຂູກກໍຕັ້ງແຕ່ເຫິງແລ້ວເດ້ເນາະ. ໂດຍ. ບໍ່ໄດ້ເຫັນນານແລ້ວ ຂູກເຫຼັກ. ໂອ້ ຈັກປີແລ້ວໃຊ້? 7-8 ປີແລ້ວ. ທົນເນາະ. ໂດຍ. ຂູກເຫຼັກສະໄໝກ່ອນ ຂູກຢາງ ອັນນີ້ໝາເຂົ້າ ສ່ຳນີ້ແຫຼະເນາະ ໝາກະເດີ. ໂດຍ ໂດຍ ໂດຍ. ມື້ນີ້ກໍລົມແຮງພີ່ນ້ອງເອີຍ ເຊິ່ງບ່າວພອນກັບມື້ວານນີ້ໄປເລາະຊື້ມາ ລິດໜຶ່ງ 50,000 ກີບ. ປາດ ເຊິ່ງບ່າວພອນເກີດມາໃນໂລກນີ້ນະ ເຈີບັນຫາເລື່ອງຢ້ານນ້ຳມັນກັນນີ້ສອງຄັ້ງ ຄັ້ງທີໜຶ່ງ ຄັ້ງຊ່ວງໂຄວິດ 3 ຫາ 4 ປີກ່ອນ, ຄັ້ງທີສອງກໍຄືຄັ້ງນີ້. ໂດຍ. ສົງຄາມລະຫວ່າງສະຫະລັດອາເມລິກາກັບອີຣານ, ອິດສະຣາເອວກັບອີຣານ ອີ່ຫຍັງປະມານນີ້. ໂດຍ. ເຂົາວ່ານ້ຳມັນຈະຂຶ້ນຕິກໆເລີຍ. ໂດຍ. ລິດລະ 50,000 ກີບເນາະພີ່ນ້ອງ. ຖ້າຕີເປັນເງິນບາດນະ ລິດໜຶ່ງ 80 ບາດ. ໂດຍ. ອັນນີ້ຄືພວກພໍ່ຄ້າເຂົາມີລົດກະບະ ແລ້ວເຂົາໄປຂົນເອົາຢູ່ບ່ອນປ້ຳໃຫຍ່ ຢູ່ປ້ຳໃຫຍ່ຫັ້ນ ລິດມາດຕະຖານນະ 30,000 ລິດລະ 30,000 ກວ່າກີບນະພີ່ນ້ອງ. ໂດຍ. ລິດລະ 50 ກວ່າບາດ. ໂດຍ. ແລ້ວທີນີ້ເຂົາມາພອງຂາຍໃສ່ໂຮງແກ້ວລິດໜຶ່ງ 50 ພັນ ມາພອງຈຳເປັນຕ້ອງຊື້ມື້ວານນີ້. ໂດຍ. ເຕີມໄປລົດຈັກ ເຕີມໄປ 200,000 ກວ່າຈັ່ງເຕັມຖັງ. ໂດຍ. ເກີດສົງຄາມຢູ່ທາງທະວີບນັ້ນ ມີຜົນກະທົບເບິດ ປະເທດເລັກປະເທດນ້ອຍ. ໂດຍ. ປະເທດນ້ອຍໆນີ້ແຮ່ງມີຜົນກະທົບ. ຄືເຈົ້າບໍ່ໄດ້ໃຊ້ລົດກໍບໍ່ມີຜົນກະທົບດອກເນາະ. ມັນບໍ່ມີລົດກໍຢູ່ ມັນມີລົດກໍຄືກັນນັ້ນແຫຼະ ມີຜົນກະທົບຄືກັນໃດ໋. ໂດຍ. ເວລາເຈົ້າໄປຊື້ເຄື່ອງຊື້ຂອງກໍຊິແພງອີກ. ໂດຍ. ບໍ່ແມ່ນວ່າບໍ່ມີໃດ໋ ມີ ນ້ຳມັນແພງປຶບນີ້ ຂອງກໍຊິຂຶ້ນ. ແມ່ນແຫຼະ. ເພາະວ່າຄ່າຂົນສົ່ງກໍຊິແພງ ໂອ້ຍ ສາລະພັດ. ແຕ່ວ່າລົດຈັກບ່າວພອນນີ້ເຕີມເຕັມຖັງນີ້ ຖ້າວ່າທ່ຽວພາລະກິດປະມານ 20 ກວ່າໂລນີ້ ໄດ້ຢູ່ປະມານເກືອບທິດພຸ້ນລະ. ໂດຍ. ເຜີໆນີ້ກໍທິດໜຶ່ງ ຖ້າທ່ຽວໄລຍະ 20-30 ໂລເບິດມື້. ເວັບໄອປະຢັດນ້ຳມັນຢູ່ນະພີ່ນ້ອງ. ໂດຍ. ຖ້າຄົນທີ່ຂີ່ລົດໃຫຍ່ໄປການທຸກມື້ທຸກມື້ນະ ຄັນບໍ່ພ້າວ ໂອ້ ຕາຍ. ບໍ່ໄຫວເລີຍ. ຄັນບໍ່ພ້າວນີ້ບໍ່ໄຫວ ມັນກິນ. ລົດໃຫຍ່ກິນເປືອງນະ. ໂດຍ. ມື້ແລງໄດ້ຫຍັງກິນເຂົ້າ? ຈັກແຫຼະ ຖ້າເບິ່ງລູກໄປຕຶກເບັດ ຈັກຊິໄດ້ຈັກບໍ່. ປົກກະຕິເພິ່ນເຄີຍໄປນະ ພໍໄດ້ຢູ່ບໍ່? ປົກກະຕິກໍໄດ້ສອງສາມໂຕ ມື້ກໍໄດ້ກໍ 10-20 ໂຕກໍມີ. ໂຕໃຫຍ່ປານໃດນະ? ປະມານສ່ຳນີ້. ໂອ້ ພໍໄດ້ຢູ່ເນາະ. ໂດຍ. ພໍໄດ້ຢູ່ຊະ. ໂດຍ. ເຂົາເອີ້ນປາອີ່ຫຍັງເກາະ? ປາ ປາທຸກປະເພດນະ. ປາສູດບໍ່? ໂດຍ. ຫາງແດງໆນະ. ໂດຍ ແມ່ນແຫຼະ. ແລ້ວມາປີ້ງກິນຈ້ຳແຈ່ວເຜັດ. ໂດຍ ວ່າມາຢາກ ຢາກເຂົ້າເດ້ວ່າມັນ. ຄິດເຫັນບັນຍາກາດຊ່ວງທີ່ບ່າວພອນຢູ່ກັບພໍ່ແມ່ນະພີ່ນ້ອງ. ໂດຍ. ກໍຢູ່ແບບຄອບຄົວແບບຄືທາງອ້າຍໝື່ນນີ້ແຫຼະ. ໂດຍ. ຢູ່ຕູບໂຕເລົ້າແຕ່ກີ້. ໂດຍ ໂດຍ. ພໍ່ໄປຫາສີດເບັດ ບ່າວພອນກໍໜ້າຈະຈຳຄວາມໄດ້ສ່ຳນ້ອງ ສ່ຳລູກອ້າຍໝື່ນນີ້ແຫຼະ. ໂດຍ. ລາວໄດ້ປາ ລາວໄປສີດເບັດເນາະ. ໂດຍ. ລາວໄດ້ປາສອງໂຕ ປາສ່ຳ 2 ນິ້ວ 3 ນິ້ວ ມາຜັກໆໆ ລາບ. ໂດຍ. ຄຸຍກິນ ຄືຈັ່ງວ່າແຊບ ແຊບ ຄືຈັ່ງວ່າມີແຮງ ມີແຮງໄດ້ກິນອາຫານ. ໂດຍ. ລາວໄປຫາໄດ້ກິນ. ແມ່ນແຫຼະ. ລູກກໍຖ້າກິນນຳລາວຫັ້ນແຫຼະ ເພາະວ່າຄັນຖ້າລາວບໍ່ໄປຫານີ້ ມີແຕ່ກິນກັບແຈ່ວເຜັດຢ່າງດຽວ ຈ້ຳແຈ່ວເຜັດ ກັບຈ້ຳປາແດກ ກັດໝາກກະທຽມ ເຄີຍແລ້ວຫວາ? ເຮົາກິນບໍ່ໄດ້. ຮະ? ເຮົາບໍ່ມັກອາຫານໂຕນັ້ນ. ປາແດກ ກິນບໍ່ໄດ້. ໂດຍ ປາແດກນັ້ນກິນໄດ້ລະ ກິນກັບຜັກທຽມນີ້ບໍ່ໄດ້. ອໍ ເຈົ້າບໍ່ມັກຜັກທຽມ? ຂ້ອຍບໍ່ມັກຜັກທຽມ. ເວລາຫິວເຂົ້າກໍແບບນີ້ແຫຼະເນາະພີ່ນ້ອງ ສະໄໝກ່ອນບ່າວພອນກໍຢູ່ ເວລາຫິວເຂົ້າແລ້ວກໍຕັກປາແດກໃສ່ຖ້ວຍ. ໂດຍ. ປາແດກກໍມີແຕ່ໜອນນັ້ນແຫຼະ. ໂດຍ. ໜອນກໍຕັກອອກ ແລ້ວກໍຈ້ຳກັດໝາກເຜັດແຫ້ງ. ໂດຍ. ກິນກັບພວກບົ່ວບັກທຽມ. ໂດຍ. ຊີ້ແຫຼະ ພໍລາວໄປຫາຕຶກປາກໍພໍໄດ້ແດ່ ກໍເລີຍກິນອາຫານດີແດ່. ໂດຍ. ຄິດເຖິງບັນຍາກາດຕອນແຕ່ກີ້ແຕ່ກ່ອນເນາະພີ່ນ້ອງ. ໂດຍ. ເຄີຍຜ່ານມາເບິດ ບ່າວພອນກໍໄດ້. ໂດຍ. ບໍ່ແມ່ນວ່າຊິບໍ່ໄດ້ກິນ ບ່າວພອນວ່າຄົນຢູ່ຕາມບ້ານນອກນີ້ ອາຍຸ ຊ່ວງນີ້ອາຍຸ 30 ຂຶ້ນໄປແລ້ວ. ໂດຍ. ຫຼືວ່າ 20 ກວ່າ. ໂດຍ. 25 ຕອນນັ້ນໄດ້ກິນເບິດ ຈ້ຳປາແດກກັບໝາກເຜັດແຫ້ງ. ໂດຍ ແມ່ນແຫຼະ. ຖ້າຄົນຢູ່ເຂດນອກເຮົານະ. ຖ້າວ່າໄມ້ມາບໍ່ທັນກໍເຈົ້າບອກເພິ່ນເອົາລົງແຖວນີ້ແຫຼະເດີ. ໂດຍ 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 ໂດຍ. ໄມ້ນະມາຈາກຈຸດສຸມພຸ້ນໃດ໋. ໂດຍ. ບ່ອນທີ່ເຄີຍສັ່ງເຮັດເຮືອນຄົນທົ່ວໆໄປຫັ້ນລະ. ໂດຍ. ຫຼືວ່າເພິ່ນບໍ່ຈັກທາງມາບໍ່? ບ່າວພອນບອກວ່າບ້ານກະທອງເຊ ບ້ານກະທອງເຊນີ້ມັນກໍມີຫຼາຍບ້ານ ບໍ່ແມ່ນຫຼາຍບ້ານເນາະ. ໂດຍ. ກະທອງເຊນີ້ຄືບ້ານໃຫຍ່ ບາງທີເພິ່ນອາດຈະເລີຍໄປພຸ້ນກໍມີ. ໂດຍ. ຈິງໆບ້ານເຈົ້າມັນຢູ່ ເຂົາເອີ້ນບ້ານຕາມຫຼັງບໍ? ເອີ ບ້ານນາຕາມຫຼັງ. ບ້ານນາຕາມຫຼັງ ບ້ານມາຕາມຫຼັງນະພີ່ນ້ອງ. ບາງທີບ່າວພອນກໍຊິແວະໄປຫາທາງເອື້ອຍບົວສີ ໄປລໍເພິ່ນຫັ້ນກ່ອນ. ໂດຍ. ຫຼັງຈາກວ່າເພິ່ນເຂົ້າມາແລ້ວກໍຊິພາເພິ່ນນຳທາງມາ. ໂດຍ. ຕ້ອງເບິ່ງເວລາກ່ອນນະພີ່ນ້ອງ ຢ້ານວ່າມັນຄ່ຳທາງເມືອ. ໂດຍ. ຕອນນີ້ກໍເປັນເວລາຊິເຂົ້າ 4 ໂມງແລ້ວ. ໂດຍ. ຖ້າຄ່ຳກໍຄືວ່າແຫຼະ ຍາກເນາະ. ໂດຍ. ເສັ້ນທາງເສັ້ນນີ້ກໍເສັ້ນທາງປ່ຽວເດ້ພີ່ນ້ອງ ບໍ່ມີໃຜທ່ຽວໄດ້. ເສັ້ນທາງມັນບໍ່ມ່ວນ ໄປຍາກ. ເສັ້ນທາງປ່ຽວ. ໂດຍ. ໄປຜູ້ດຽວບາງທີກໍຄິດຢ້ານແດ່ເນາະ. ໂດຍ ແມ່ນ. ຫັດເຄີຍມີບໍ່ໂຈນລັດທາງນັ້ນນີ້? ມີ. ເຄີຍໄດ້ຍິນຂ່າວບໍ່ເຂດແຖວນີ້? ບໍ່ ບໍ່ມີ. ບໍ່ມີເນາະ. ໂດຍ ບໍ່ມີ. ສ່ວນຫຼາຍເຂດນອກຫັ້ນຍັງປອດໄພຢູ່ເລື່ອງອັນນີ້. ໂດຍ ແມ່ນແຫຼະ. ຖ້າວ່າຢູ່ໃນເມືອງ ຫຼືວ່າຢູ່ໃນນັ້ນກໍຢ້ານຢູ່. ແຖວນີ້ບໍ່ມີດອກ ບໍ່ມີໃຜຊິລັດດອກ ຢ້ານແຕ່ໄປບໍ່ຖືກທາງ ຢ້ານແຕ່ຫຼົງທາງຢ່າງດຽວ. ຫຼາຍໆຄົນເນາະ ໂດຍ ກໍວ່າບໍ່ແມ່ນເຮືອນທາງອ້າຍໝື່ນນະພີ່ນ້ອງ. ບາງຄົນກໍວ່າເປັນອັນນັ້ນ ເປັນຖຽງນາ ບໍ່ແມ່ນເດ້ພີ່ນ້ອງ ເປັນເຮືອນ ແມ່ນແທ້ໆ ເຮືອນແທ້ໆແຫຼະນີ້. ເພິ່ນນະຍັງບໍ່ທັນໄດ້ເຮັດ ເພາະວ່າເພິ່ນນະ ເພິ່ນມີເຮືອນຫຼັງນີ້ຢູ່ແລ້ວເດ້ ເພິ່ນກໍເລີຍບໍ່ໄດ້ສ້ອມແຊມເນາະ. ໂດຍ. ຖ້າວ່າເພິ່ນບໍ່ມີເຮືອນຫຼັງນີ້ນະ ເພິ່ນກໍຊິສ້ອມແຊມຢູ່ ສົມມຸດວ່າ. ໂດຍ. ອັນນີ້ເພິ່ນມີເຮືອນໃໝ່ແລ້ວເພິ່ນອັນນັ້ນ ເຮືອນຫຼັງນັ້ນຄືມ້າງ ຜ້າ ເພິ່ນເອົາໄປ ຜ້າໄປໃສ? ເຂົາເມືອບ້ານ. ເຂົາຊິຍ້າຍໜີຈາກນີ້? ໂດຍ. ເອົາ ເປັນຫຍັງຄືຍ້າຍ? ຍ້າຍ ເຂົາຕັ້ງເຮືອນຫຼັງໃຫຍ່ຢູ່ບ້ານ. ອໍ ກໍຍ້າຍເຂົາຢູ່ບ້ານ. ອັນນີ້ເປັນດິນນາບໍ່? ອັນນີ້ແມ່ນດິນຂອງເຮົາໂຕນີ້. ເຮົາບໍ່ໄດ້ໄລ່ໜີ ລະໝູ່ຢາກໜີແຕ່ນີ້ ໝູ່ຢາກໄປແຕ່ນີ້ ກໍເຮົາກໍບໍ່ໄດ້ໄລ່ໜີ ບອກເຮົາໃຫ້ຢູ່ໃນນີ້ ໂອ້ ໝູ່ວ່າເຮົາຊິຢູ່ບ້ານ. ເຮືອນຫຼັງນັ້ນນະ ບ່າວພອນມາຕອນນັ້ນຍັງເຫັນເປັນຝາຢູ່ບໍ່ ຫຼືວ່າມ້າງແລ້ວ? ຍັງບໍ່ທັນໄດ້ມ້າງ. ຝານະມ້າງອອກແລ້ວເນາະ. ໂດຍ. ກໍຄືເພິ່ນນະມາຢູ່ດິນມູນພໍ່ດິນມູນແມ່ເຈົ້າ? ໂດຍ ແມ່ນແຫຼະ. ດິນແຖວນີ້ໄດ໋? ໂດຍ ແມ່ນແຫຼະ. ດິນກວ້າງປານໃດນະ? ບໍ່ໄດ້ກວ້າງປານໃດ. ບໍ່ໄດ້ກວ້າງປານໃດນີ້ນີ້. ພໍແຕ່ລົມມັນເຮືອນ. ໂດຍ ໂດຍ ໂດຍ. ໂຮງຮຽນລະຖືກດິນເຮົາໝົດ. ລະໝູ່ເຂົາວ່າຊິເຮັດໂຮງຮຽນ ກໍພໍ່ເຮົາໃຫ້ ຕະກີ້ຍັງພໍ. ອັນນີ້ເພິ່ນກໍມາຂໍດິນນຳພໍ່ເຈົ້າຢູ່ເນາະ. ໂດຍ. ສະແດງວ່າເຈົ້າຍັງມີດິນຢູ່ເດ້ຊະ. ໂດຍ ມີກໍແຖວໆນີ້ແຫຼະ ບໍ່ລົງເຮືອນນີ້. ໂດຍ. ຍັງມີດິນຂອງຕົວເອງຢູ່. ໂດຍ ເນາະພີ່ນ້ອງ. ນາກໍເຮົາເຮັດນີ້ນານີ້ ທົ່ງໃຫຍ່ນີ້ ແລ້ວກໍມັນຫຼາຍຄົນ. ອໍ ປັນກັນ. ໂດຍ ຜູ້ລະ 10 ໄຮ່ ຜູ້ລະ 5 ໄຮ່ ເຂົາແບ່ງກັນ. ດີແຕ່ວ່າຍັງມີທີ່ດິນຢູ່ເນາະ. ໂດຍ. ເຈົ້ານະຍັງແຕ່ແມ່ບໍ່? ຍັງແຕ່ແມ່. ພໍ່ເສຍແລ້ວ? ພໍ່ເສຍແລ້ວ 10 ກວ່າປີແລ້ວນະ. ເຮົາຍັງບໍ່ທັນໄດ້ເອົາເມຍເຮົານີ້ ເສຍພໍ່ ເຮົາຍັງເປັນບ່າວ. ແມ່ນະຢູ່ກັບໃຜຕອນນີ້? ແມ່ນະຢູ່ກັບນ້ອງເຮົາ. ຈະມີນ້ອງອີກ? ໂດຍ. ນ້ອງຜູ້ຊາຍບໍ່? ຜູ້ຊາຍ. ມີຄອບຄົວແລ້ວ? ມີຄອບຄົວແລ້ວ. ນ້ອງເຮົາໂຕໜຶ່ງນັ້ນໄປໄທ. ໂຕນັ້ນກໍມີຄອບຄົວ ເມຍມັນຢູ່ເຮືອນ ມັນໄປໄທ. ສະຫຼຸບແລ້ວນ້ອງເຈົ້າເປັນຜູ້ເບິ່ງແມ່ເນາະ? ໂດຍ. ເຮືອນແມ່ນະຢູ່ໃສກໍ ເຮືອນແມ່ເຈົ້າ? ເຮືອນແມ່ຂ້ອຍຢູ່ບ້ານນັ້ນ ເບິ່ງແຕ່ເຮືອນແມ່ເຖົ້າໄທນັ້ນ ເຫັນສັງກະສີເຂົາສະປອດ. ອໍ ຢູ່ຫັ້ນເນາະ? ໂດຍ. ອໍ ບໍ່ໄດ້ໄກ ແຖວບ້ານຂອງຍາຍໄທນັ້ນ. ໂດຍ. ຍັງມີແມ່ຢູ່ເນາະເພິ່ນ. ໂດຍ. ພໍ່ນະເສຍຕັ້ງນານແລ້ວ. ໂດຍ ແມ່ນແຫຼະ. ເອົາລະ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍໂຕລ່ຳລາເລີຍເດີພີ່ນ້ອງ ແລ້ວກໍລ່ຳລາທາງອ້າຍໝື່ນກ່ອນເນາະ ເພາະວ່າຊິລໍເບິ່ງກໍຈັກແນວໃດເນາະພີ່ນ້ອງ ບ່າວພອນຢ້ານຄ່ຳທາງເມືອແດ່ເນາະ. ໂດຍ. ຈັ່ງໃດຈັ່ງໃດກໍຕິດຕາມ EP ຕໍ່ໄປເນາະພີ່ນ້ອງ ສຳລັບເຄສຂອງອ້າຍໝື່ນເນາະ. ໂດຍ. ບາງທີກໍຊິພາແນະນຳເພິ່ນມາ ຫຼືວ່າຈັ່ງໃດ ຄ່ຳບໍ່ຄ່ຳກ່ອນ. ໂດຍ. ເອົາ ອ້າຍໝື່ນ ແລ້ວກໍນ້ອງ ນ້ອງຫຍັງເກາະ ລືມແລ້ວ. ສົມດີ. ຮະ? ສົມດີ. ສົມດີ. ໂດຍ. ອ້າຍຂໍໂຕກັບກ່ອນເດີ. ໂດຍ ສະບາຍດີ. ສະບາຍດີ ສະບາຍດີເດີ ທາງນັ້ນ ສະບາຍດີ.